ໃນວັນທີ 13 ກຸມພາ 2026 ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານປູກຝັງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ທີ່ສູນຮ່ວມມືສາກົນ ແລະ ຝຶກອົບຮົມລາວ-ຍີ່ປຸ່ນ ICTC ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ໃຫ້ກຽດເຂົ້າຮ່ວມໃນພິທີຂອງທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ເຂົ້າຮ່ວມມີບັນດາທ່ານຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ 17 ແຂວງ, ໜຶ່ງນະຄອນຫຼວງ, ບັນດາທ່ານຫົວໜ້າຂະແໜງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ ທັງໝົດ 157 ທ່ານ. ໃນກອງປະຊຸມ, ທ່ານຫົວໜ້າກົມປູກຝັງໄດ້ລາຍງານຜົນຂອງການຈັດຕັ້ງປະຕິບັດໃນໄລຍະ 1 ປີທີ່ຜ່ານມາ ໃນວຽກງານປູກຝັງ, ສາມາດຕີລາຄາຜົນສຳເລັດທີ່ພົ້ນເດັ່ນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ຍົກໃຫ້ເຫັນມາດຕະການ ແລະ ວິທີການແກ້ໄຂ. ເຖິງແມ່ນວ່າສະພາບການຂອງພາກພື້ນ ແລະ ສາກົນ ມີການຜັນແປຢ່າງສັບສົນ, ລວມທັງສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການປ່ຽນແປງຂອງສະພາບດິນຟ້າອາກາດ, ການລະບາດຂອງພະຍາດສັດຕູພືດ, ໄພພິບັດຕ່າງໆທີ່ພວກເຮົາພົບພໍ້, ແຕ່ຂົງເຂດວຽກງານກະສິກຳ ກໍຄືວຽກງານປູກຝັງ ກໍສາມາດບັນລຸບັນດາຄາດໝາຍ ແລະ ແຜນງານຈຸດສຸມຫຼາຍດ້ານ. ອັນພົ້ນເດັ່ນແມ່ນການຜະລິດເຂົ້າ, ປີຜ່ານມາສາມາດປະຕິບັດໄດ້ 3.8 ລ້ານກວ່າໂຕນ, ການສົ່ງອອກພືດ ແລະ ຜະລິດຕະພັນພືດສາມາດປະຕິບັດໄດ້ 1.38 ຕື້ໂດລາສະຫະລັດ, ລື່ນແຜນການ 26 ສ່ວນຮ້ອຍ. ນອກນັ້ນ, ການເຈລະຈາ SPS ກັບບັນດາປະເທດຄູ່ຄ້າ ກໍນັບມື້ນັບຂະຫຍາຍຕົວເພີ່ມຂຶ້ນ ແລະ ໄດ້ດີຂຶ້ນກວ່າເກົ່າ. ໃນຕອນທ້າຍຂອງພິທີ, ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໂອ້ລົມ ແລະ ເນັ້ນໜັກຂະແໜງການປູກຝັງ, ໜຶ່ງ ສຸມໃສ່ຈັດຕັ້ງແຜນພັດທະນາຂອງຂະແໜງການປູກຝັງໃນ 5 ປີຕໍ່ໜ້າ ໃຫ້ແທດເໝາະກັບເງື່ອນໄຂ ແລະ ທ່າແຮງບົ່ມຊ້ອນທາງດ້ານຊັບພະຍາກອນທຳມະຊາດ ໄປຄຽງຄູ່ກັບການປົກປັກຮັກສາສະພາບແວດລ້ອມ, ໂດຍສະເພາະສຸມໃສ່ພັດທະນາພື້ນຖານໂຄງລ່າງການຜະລິດໃຫ້ເຂັ້ມແຂງ, ຮັບປະກັນການຄ້ຳປະກັນສະບຽງອາຫານ ແລະ ຜະລິດເປັນສິນຄ້າໃຫ້ພຽງພໍ. ສອງ ສືບຕໍ່ສຸມໃສ່ສ້າງ, ປັບປຸງ ແລະ ໂຄສະນາເຜີຍແຜ່ບັນດານິຕິກຳທີ່ກ່ຽວຂ້ອງ ເພື່ອເປັນເຄື່ອງມືຄຸ້ມຄອງມະຫາພາກດ້ານການປູກຝັງ. ສາມ ສືບຕໍ່ຊຸກຍູ້ສົ່ງເສີມການຜະລິດພືດໃຫ້ຮັບປະກັນການຄ້ຳປະກັນທາງດ້ານສະບຽງອາຫານໃຫ້ພຽງພໍ ຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍສະເພາະແມ່ນການຜະລິດເຂົ້າ ແລະ ພືດຜັກຕ່າງໆ. ສີ່ ຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ໂດຍປະສານສົມທົບກັບຂະແໜງການກ່ຽວຂ້ອງ ໃນການຊຸກຍູ້ສົ່ງເສີມຜູ້ປະກອບການ ແລະ ຊາວກະສິກອນ ສຸມໃສ່ປູກພືດທີ່ເຮົາມີທ່າແຮງ ທີ່ສຳເລັດການເຈລະຈາກັບບັນດາປະເທດຄູ່ຄ້າໄດ້ແລ້ວ. ຫ້າ ພັດທະນາວຽກງານການປ້ອງກັນພືດ ເພື່ອປ້ອງກັນ ແລະ ກຳຈັດການລະບາດຂອງພະຍາດສັດຕູພືດພາຍໃນ ແລະ ປ້ອງກັນພະຍາດສັດຕູພືດພາຍນອກ ບໍ່ໃຫ້ເຂົ້າມາແຜ່ລະບາດຢູ່ພາຍໃນປະເທດ ຕາມລະບຽບຫຼັກການພາກພື້ນ ແລະ ສາກົນ. ຫົກ ຊີ້ນຳຂະແໜງການສາຍຕັ້ງຂອງຕົນແຕ່ສູນກາງຮອດທ້ອງຖິ່ນ, ໂດຍສະເພາະພະນັກງານທີ່ຢູ່ປະຈຳດ່ານຕ່າງໆ ໃຫ້ເອົາໃຈໃສ່ປະຕິບັດຕາມລະບຽບກົດໝາຍຢ່າງເຂັ້ມງວດ ໃນການສົ່ງອອກນຳເຂົ້າສິນຄ້າກະສິກຳ, ການເກັບກຳຂໍ້ມູນ ແລະ ການລາຍງານການສົ່ງອອກນຳເຂົ້າໃນແຕ່ລະເດືອນ, ແຕ່ລະງວດໃຫ້ຖືກຕ້ອງ, ຊັດເຈນ ແລະ ທັນກັບເວລາ. ເຈັດ ຄົ້ນຄວ້າບັນດາພືດທີ່ຈະສົ່ງອອກໄປຕ່າງປະເທດ, ຊຶ່ງຕ້ອງມີການປຸງແຕ່ງກ່ອນການສົ່ງອອກ. ແປດ ຄົ້ນຄວ້າສັງລວມມາດຕະຖານເງື່ອນໄຂດ້ານເຕັກນິກ ແລະ ຄຸນນະພາບສິນຄ້າກະສິກຳທີ່ມີສັນຍາວ່າດ້ວຍສຸຂານາໄມ ແລະ ສຸຂານາໄມພືດ SPS ແລ້ວສືບຕໍ່ພັດທະນາ ແລະ ສ້າງຄູ່ມື, ບົດແນະນຳກ່ຽວກັບການສ້າງບົດວິພາກເສດຖະກິດເຕັກນິກໂຮງງານປຸງແຕ່ງພືດ. ເກົ້າ ຈັດຕັ້ງປະຕິບັດ ແລະ ພັດທະນາລະບົບກະສິກຳສະອາດ, ໂດຍເລັ່ງໃສ່ພັດທະນາລະບົບການກວດກາ ແລະ ຢັ້ງຢືນກະສິກຳສະອາດ, ສ້າງນັກກວດກາໃນຂັ້ນທ້ອງຖິ່ນ, ພັດທະນາຫຼັກສູດຝຶກອົບຮົມ, ກຳນົດມາດຕະຖານລວມດ້ານເຕັກນິກ, ຄຸນນະພາບກ່ຽວກັບພືດ ແລະ ຜະລິດຕະພັນພືດ, ມາດຕະຖານສິນຄ້າພືດ ແລະ ມາດຕະຖານອື່ນໆທີ່ຕິດພັນກັບວຽກງານປູກຝັງ, ກວດກາ ແລະ ການອອກໃບຢັ້ງຢືນມາດຕະຖານກະສິກຳອິນຊີ ແລະ ກະສິກຳທີ່ດີ ໃຫ້ສາມາດເຊື່ອມໂຍງກັບອາຊຽນ, ພາກພື້ນ ແລະ ສາກົນ. 10 ເອົາໃຈໃສ່ຄຸ້ມຄອງ ແລະ ກວດກາປັດໄຈການຜະລິດຝຸ່ນແນວພັນຢາປາບສັດຕູພືດ ແລະ ເຕັກນິກວິຊາການດ້ານການປູກຝັງ ໃນການຜະລິດສະບຽງອາຫານ ແລະ ສິນຄ້າ ຂອງນັກລົງທຶນທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າສູ່ລະບຽບຫຼັກການຢ່າງເຄັ່ງຄັດ. 11. ເພີ່ມທະວີຄວາມຮັບຜິດຊອບໃນການຄຸ້ມຄອງ, ຊຸກຍູ້, ກວດກາ ແລະ ອຳນວຍຄວາມສະດວກຕໍ່ການລົງທຶນດ້ານການປູກຝັງ, ລະບົບຂ່ຽນຖ່າຍສິນຄ້າ ແລະ ລະບົບໂຮມຢາ ໃຫ້ມີຄວາມເຂັ້ມແຂງ ແລະ ເປັນລະບົບຄົບຊຸດ ເພື່ອຊຸກຍູ້ສົ່ງເສີມການຜະລິດພືດສະບຽງອາຫານ, ການຜະລິດພືດເປັນສິນຄ້າ, ການປຸງແຕ່ງຊົມໃຊ້ພາຍໃນ ແລະ ສົ່ງອອກ ໃຫ້ມີປະສິດທິພາບ ແລະ ປະສິດທິຜົນຕາມທິດກະສິກຳສະອາດ, ປອດໄພ ແລະ ເປັນມິດກັບສິ່ງແວດລ້ອມ.